ນີ້ແມ່ປ້າຊິພາຫຼານ ສະບາຍດີ ສະບາຍດີ. ນີ້ຄືຫຼານເດ້ພີ່ນ້ອງ ມື້ນີ້ແມ່ປ້າຊິເຮັດບັ້ງເຂົ້າຫຼາມໃຫ້ຫຼານ ພີ່ນ້ອງ ພາກັນມາຂຸດເຜືອກພີ່ນ້ອງເນາະ ຫາມເນາະ. ຫາມເຄີຍເຫັນຢູ່ກຸງເທບ ເຫັນບໍ່ເຜືອກທຳແບບເຮົາປູກເອງ ເຄີຍມີ? ເຮົາບໍ່ເຫັນ. ອ້າຍບໍ່ເຫັນບໍ່? ນີ້ມື້ນີ້ແມ່ປ້າກໍຊິມາພາຫຼານຂຸດເຜືອກພີ່ນ້ອງ ແລ້ວກໍໄປເຮັດໃສ່ບັ້ງເຂົ້າຫຼາມເດີພີ່ນ້ອງເດີ. ອ້າຍເອີຍ ມາຢ່ອນທີ່ນີ້ ຢ່ອນທີ່ເຜືອກນີ້. ໂອ້ຍ ເຈົ້າຂຸດເປັນບໍ່ລູກ? ປ້າຢ້ານເຈົ້າສັບອັນນັ້ນມັນເດ້. ນີ້ຄືເຜືອກແມ່ປ້າປູກເອງເດີທຸກຄົນ ບໍ່ໄດ້ຊື້ຂອງໝູ່ພີ່ນ້ອງ. ເຜືອກກໍເປັນເຜືອກຈີນເດີ ບັກຫຼ້າຄົນເກັ່ງ. ອາຍາ ມາປ້າເອົາດຶງເອງ. ດຶງ ຢ່າໄປຈັບ ໂອ້ໂຫ ດູຊິຄະທຸກຄົນ. ພໍອອກແຮງມາເບົາເອງເດ້. ນີ້ ມາປ້າເອົາຂຸດເອງ. ເລີ່ມ ບໍ່ ລູກເຈົ້າຊິໄປສັບຫົວມັນນີ້. ຫາກໍໄດ້ໄປໜຶ່ງຫົວ ຫົວປະມານຈັກກິໂລ ເວົ້າດູອ້າຍ. ວ້າວ ໄດ້ແລ້ວ 6 ໂລ ຫຼື 5 ໂລນີ້ແຫຼະ. 6 ໂລ ຫຼື 5 ໂລ. ໂອ້ໂຫ ໃຫຍ່ຈັງພີ່ນ້ອງ. ແມ່ປ້າປູກເອງເດີພີ່ນ້ອງ. ແມ່ນ ທຳມະຊາດ. ມື້ນີ້ກໍແມ່ປ້າຊິໄດ້ມາເຮັດບັ້ງເຂົ້າຫຼາມ. ສັບແລ້ວ ອ້ວນ ແມ່ປ້າສັບແລ້ວລູກ. ມາ ມາ ດຶງ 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 ດຶງ. ມາປ້າ ຂໍດຶງແດ່. ອ້າຍ ເວລາຈະຖ່າຍຍ້ອນໃຫ້ແມ່ເຫັນກ່ອນ. ໂອເຄ ໂອເຄ ສວຍງາມມາກ. ພໍແລ້ວລູກ. ນີ້ພີ່ນ້ອງ ໂອ້ ນ້ຳໜັກຈ້ະວະ ຫົວປະມານສອງພຸ້ນແຫຼະເນາະ ຫາມເນາະ. ລວມກັນນີ້ 10 ໂລ. ບໍ່ ນີ້ແມ່ປ້າກໍຊິເຮັດບັ້ງເຂົ້າຫຼາມໃຫ້ຫຼານເດີພີ່ນ້ອງ. ພຸ້ນນະ ເບິ່ງດູຫົວບັກເລີ່ມເທີມນະ. ໄປພີ່ນ້ອງ ໄປເບິ່ງນຳກັນ ໄປ. ນີ້ພີ່ນ້ອງ ເຕີຍຫອມກໍມີ ແມ່ປ້າກໍຊິໃສ່ເຕີຍຫອມພ້ອມເດີທຸກຄົນ. ມື້ນີ້ແມ່ປ້າຊິເຮັດບັ້ງເຂົ້າຫຼາມ. ເອົາພີ່ນ້ອງ ແມ່ ໃບເຕີຍນີ້ ເອົາມີດມາຕັດເອົາ ມາຊອຍນຳ. ອັນເດ້ ບຸນມາພັດວ່າ ຫິ້ວເດີລູກ ຫິ້ວໄດ້ບໍ່? ຫິ້ວໄປ. ໄດ້. ໄປ ໄປຈວດນຳກັນ ໄປ ໄປຈວດ ຈວດນຳກັນພີ່ນ້ອງ ພາກັນໄປເຮັດ. ແມ່ນ. ເອີຍ ເຢີມ ໃຄດອກ ຄົນກໍອ້ວນ. ໄປທາງນັ້ນລູກ ໄປທາງມັນ. ໂອ້ ປ້າ ຄົນອ້ວນ ຫຼານອີລຸງພີ່ນ້ອງ. ໄປ ໄປ ແກ່ເອົາເລີຍ. ມາເບິ່ງທຸກຄົນ ຊິຕຽມເຮັດບັ້ງເຂົ້າຫຼາມເດີພີ່ນ້ອງ. ນີ້ກໍຄືເພິ່ນ ເຈ້ເພິ່ນກໍຂູດໝາກພ້າວຕຶກແຕ່ແອນເດ້ ກັບໃບເຂົ້າພຸ້ນນະ ໃບເຂົ້າອີ່ປ້າກໍພຸ້ນ ເຮັດກິນເອງ. ນີ້ກໍຄືຜາຍ ນີ້ກໍຄືຜາຍ ອີກະ ລາວກໍຜານ ອັນນີ້ ເຜືອກ ເຜືອກ ອັນນີ້ກະນີ້ເດ້ ພີ່ນ້ອງປູກເອງ ທັງໃຫຍ່ທັງຍາວ. ອັນນີ້ຂ້ອຍມັກຂອງຍາວຂອງໃຫຍ່ເນາະ. ນີ້ເດ້ພີ່ນ້ອງ ຊິມາຜານປະມານນີ້ເດີທຸກຄົນ ມາເຕັມເຮັດບັ້ງເຂົ້າຫຼາມເນາະພີ່ນ້ອງ. ເອົາໄວ້ອັນໄປອັດປາກອັນຂອງອັນບັ້ງເຂົ້າຫຼາມ ເຂົ້າຫຼາມເພິ່ນວ່າ ຂີ້ມະພ້າວ ບໍ່ແມ່ນຂີ້ມະພ້າວ ແລ້ວກໍໂຕມະພ້າວ. ມາເບິ່ງພີ່ນ້ອງ ວ່າມັນຊິແຊບສ່ຳໃດເນາະພີ່ນ້ອງ. ມາເບິ່ງຕອນເຮັດກັນເນາະພີ່ນ້ອງ. ອັນນີ້ກຳລັງກະກຽມເດີທຸກຄົນ ຊິພາກັນເຮັດບັ້ງເຂົ້າຫຼາມ ກໍເອົາເຂົ້າໃໝ່ເຮັດເດີທຸກຄົນ. ມາກິນເດີ ໃຜຢາກເດີ. ມາເບິ່ງຖົ່ວດຳ ແມ່ປ້າກໍເບິ່ງດູ ດຳຄັກດຳແນ່ ສົມຊື່ວ່າຖົ່ວດຳເດີພີ່ນ້ອງ. ກໍຊິໄປໃສ່ປະສົມກັນແຫຼະພີ່ນ້ອງ. ມາເບິ່ງຕອນຮ່າຍ ແລະຕອນເຜົາເນາະພີ່ນ້ອງ. ດຽວແມ່ປ້າຈັ່ງຊິມາຖ່າຍໃຫ້ເບິ່ງເນາະພີ່ນ້ອງ. ມາພົບພໍ້ກັນ ມື້ນີ້ກໍຢູ່ຖຽງໄຮ່ຖຽງນາຄືເກົ່າເດີທຸກຄົນ. ດຽວຖ້າເບິ່ງວ່າຕອນຮ່າຍເນາະພີ່ນ້ອງ. ອີລຸງຍັງໄປຕັດໄມ້ ລາວບໍ່ໄດ້ຖືກ້ອງໄປເດີພີ່ນ້ອງ. ພີ່ນ້ອງ ແມ່ປ້າຊິມາປະສົມ ຊິເຮັດບັ້ງເຂົ້າຫຼາມເນາະພີ່ນ້ອງ. ຍອດມາ ນີ້ຄືເຂົ້າໃໝ່ເດີພີ່ນ້ອງ ແມ່ປ້າລ້າງຮຽບຮ້ອຍແລ້ວເດີພີ່ນ້ອງ. ນີ້ແມ່ປ້າຊິ ເອື້ອຍ ສອງສາມ ບໍ່ໄດ້ ຄັນຊາມດຽວມັນກໍເຕັມແລ້ວລູກ. ແມ່ປ້າໃຫ້ ຖືກເລີຍ ຖືກກັນ ຕັ້ງຄຳຖາມໃສ່ປ້າ ແລ້ວເຮົາບໍ່ໄດ້ອັນນັ້ນແຫຼະ. ນີ້ພີ່ນ້ອງ ແມ່ປ້າຊິໃສ່ປະມານນີ້ເດີ. ບໍ່ໃຫ້ ມັນເປັນແບບນັ້ນ ສ່ຽວວຽງຂັນໜຶ່ງກໍບໍ່ເວົ້າ ນະ ມັນຕີອອກ ມັນຕີອອກ. ຖ້າໃສ່ຖົ່ວດຳແລ້ວເຮົາກໍຊິ ນີ້ເຮົາໃສ່ຖົ່ວດຳແລ້ວເຮົາກໍໃສ່ເຜິກເນາະພີ່ນ້ອງ. ປ້າຊິໃສ່ແບບນີ້ເດີພີ່ນ້ອງເດີ. ຊູມເຂົ້າໄປໃກ້ໆ ຊູມເຂົ້າໄປໃກ້ໆ ໃກ້ໆເດີລູກເດີ ໃຫ້ເຂົາເຫັນງາມໆເດີ. ເພາະວ່າເຮົາກໍຊິບໍ່ພາໃສ່. ເບິ່ງທຸກຄົນ ອີລຸງກັບໃບເຂົ້າເຮັດອະໄລເອີຍ? ເບິ່ງເດີພີ່ນ້ອງ ໃບເຂົ້າກັບອີລຸງເຮັດຫຍັງພີ່ນ້ອງ ມາເບິ່ງນຳກັນ. ນີ້ພໍ່ລຸງກຳລັງຕັດບັ້ງເຂົ້າຫຼາມເດີພີ່ນ້ອງ ຜູ້ຫຼານກໍຊ່ອຍຈັບນີ້ນະ. ໃຜຢາກບັ້ງເຂົ້າຫຼາມດຳກໍມາເດີພີ່ນ້ອງເດີ. ບັ້ງເຂົ້າຫຼາມນີ້ ໃຜຢາກບັ້ງເຂົ້າຫຼາມດຳມາເດີພີ່ນ້ອງເດີ. ເອົາ ກ່ຽວຕັດລຸງ ຫຼານກຳລັງຈັບຊ່ອຍ. ບັ້ງເຂົ້າຫຼາມໃບເຂົ້າໄດ໋ນີ້ໄດ໋. ມັນໃຜພີ່ນ້ອງ ເບິ່ງຫົວກຸດໆ ຫຍອງໆ ແນມມາໜ່ອຍລູກ ກິກ ໂອ້ຍ ໄປທາງນີ້ເຈົ້າກໍ ມັນເຕີບແສງ. ມັນລົງໄຂ່. ຫາຍໂລດເດ້. ໃບເຂົ້າບັງ ພໍເດີບັງໃຫຍ່ ໃບເຂົ້າ ໃບເຂົ້າຈອງພີ່ນ້ອງ ແມ່ກັບພໍ່ບໍ່ຢູ່. ໃບເຂົ້າ ເປັນຄຶ່ງບໍ່? ກູຈັບຊ່ອຍໄດ້ເຕັ້ນພ້ອມ ກູຈັບຊ່ອຍ ມັນມ່ວນເດ້. ຫາຍໄດ້ບໍ່? ໄປຫາຍແລ້ວໄດ ໋ ມາເບິ່ງພີ່ນ້ອງ ອີລຸງກັບຫຼານ ອັນເລີຍ ເຂົາເຈົ້າຊິເຮັດບັງຂະຫຼາມເດີພີ່ນ້ອງ ລະໃບເຂົ້າຂ້ອຍກະຈັບຊ່ອຍ ໃບເຂົ້າອີປ້າກະເກັ່ງ ເກັ່ງ ນີ້ພີ່ນ້ອງ ໃບເຂົ້າກະເຮັດບັງຂະຫຼາມ ມາກິນນຳໃບເຂົ້າກັບລຸງເດີ ມື້ນີ້ໃບເຂົ້າກັບອີລຸງເຮັດບັງຂະຫຼາມບໍ່ນີ້? ເອີ ເຮັດບັງຂະຫຼາມ ໂອ້ ເບິ່ງແດ່ ມັກບັງດຳກະໄດ້ ບັງຂາວກະໄດ້ເດີ. ຫຼານເພິ່ນກະນັ່ງນຳ ມາພີ່ນ້ອງ ມື້ນີ້ແມ່ປ້າຊິພາກັນເຮັດບັງຂະຫຼາມເດີທຸກຄົນ ນີ້ແມ່ໃບເຂົ້າຍັງບໍ່ທັນໄດ້ມາເທື່ອພີ່ນ້ອງ ມາກິນບັງຂະຫຼາມນຳກັນເດີພີ່ນ້ອງ ມາເບິ່ງຕອນທີ່ຫາຍກັນເນາະພີ່ນ້ອງເນາະ ນີ້ເດ້ ຍັງຫາມາ ມັນບໍ່ມີສັນຍານເລີຍ ມັນໂຫຼດຢູ່. ເອີ ນີ້ທາງນີ້ ນີ້ເຮັດໄປຊີ້ນີ້ ເອີ ຊິເຮັດໄດ້ນະກວ່າລູກ ເອົາ ກົວໄວ້ບໍ່ໃຫ້ລົມພັດ ຫາຍນ້ຳ ພີ່ ນາງເປັນຄົນຫາຍນ້ຳ ເຈົ້າເປັນຄົນເທາະໄດ້ແລ້ວ ເອີ ເອີ ມາທຸກຄົນ ມື້ນີ້ມາຫາຍບັງຂະຫຼາມນຳປ້າເດີພີ່ນ້ອງ ມາ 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 ຈະບັງໃຫຍ່ໆຍາວໆເດີ ບັງໃຫຍ່ບັງຍາວພີ່ນ້ອງ ແນວມັກ ແມ່ໃບເຂົ້າຍັງບໍ່ໄດ້ມາເທື່ອເດີ ເພາະວ່າແມ່ໃບເຂົ້າເພິ່ນຍັງເມືອບ້ານອາຈານພີ່ນ້ອງ ອີກຈັກໜ້ອຍເພິ່ນຄືຊິມາບໍ່ຈັກ. ມາແລ້ວບໍ່ ບັກຫຳມາແລ້ວບໍ່ ເອົາ ມັນເມືອມື້ນີ້ບໍ່ແມ່ນບໍ່ ບໍ່ ແມ່ໃບເຂົ້າມາແລ້ວບໍ່? ຕ້ອງຫາຍເຕັມປານໃດເດີ ເຜື່ອມັນປູງຂຶ້ນ ເອົາປະມານເຫັນອັນນັ້ນໜ້ອຍໜຶ່ງ ເອົາເຂົ້າໃໝ່ເດີພີ່ນ້ອງເຮັດ ໃຜຢາກບັງຂະຫຼາມມາກິນນຳແມ່ປ້າເດີພີ່ນ້ອງ ທັງແໜນ ແລ້ວກູຢ້ານມັນບໍ່ສຸກ ທັງໂລດສຸກ ທັງອັນແມ່ແນ່ໂລດ ບໍ່ມີວ່າບໍ່ສຸກລະ ສຸກທຸກເທື່ອ ຖ້າໃຜໂອເຄແຫຼະ ຫາປູ ນີ້ ເບິ່ງແນ່ນີ້ ບັງໃຫຍ່ບັງຍາວສ່ຳໃດນີ້ ເອີ ນ້ອງນີ້ ໄດ້ໃຫຍ່ໄດ້ຍາວສ່ຳໃດນີ້ ຄຸນແມ່ເວົ້າຢູ່ ເອົາຊ່ຳນັ້ນພັດໃສ່ເຕັມພຸ້ນແຫຼະ ໂອ້ຍ ມັນກໍລົງແລ້ວພີ່ນ້ອງ ມັນຊວດໄດ໋ ຢ່າ ເດ້ໆໆ ໄມ້ທາງຕານ້ອງແລ້ວ ຈັກໜ້ອຍກໍ ໂອ້ຍ ບາດມືໄດ໋ ໂອ້ຍ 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 ເກັບອອກ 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 ເກັບໄມ້ອອກ ມາເດີ ໃຜຢາກບັງຂະຫຼາມນີ້ ເຫັນແລ້ວບໍ່ນີ້ ສອງກະສາມນີ້ໃຫຍ່ ເຈົ້າຈະແລ່ນມາທາງນີ້ໄດ້ລູກ ໃບເຂົ້າກະເຮັດນຳເດີທຸກຄົນ ໃບເຂົ້າກະເປັນຕົວຊ່ວຍ ຢ່າແລ່ນມານີ້ນະ ຢ່າແລ່ນມາ ດຽວກໍລົງທຶນມາແຕ່ໄທ ຜົວມາເຮັດບັງຂະຫຼາມ ມາເຮັດບັງຂະຫຼາມໃໝ່ ເດືອນລະເທື່ອມາຈອບກັນ. ຢ້ານແຕ່ນ້ຳນີ້ແຫຼະ ທັງໃຫຍ່ທັງຍາວ ບ້າຕ້ອງໂພງໄດ້ບໍ່ຫຼາຍ ຕ້ອງໂພງແມ່ນີ້ມັນຈັ່ງຊິ ຄັນແລ້ວແລ້ວຕາມໄປໂລດ ແລ້ວ ໃກ້ຊິແລ້ວແລ້ວບອກນຳໄໝ ເອີ ແລ້ວ ເອົາບັງ ເອົາບັງກາງນຳລຸງກ່ອນ ບັງໃຫຍ່ນີ້ ບັງກາງນຳ ເອົາບັງນ້ອຍນຳ ຄັນມັນບໍ່ພໍເອົາ ຄັນມັນບໍ່ພໍເອົາເຂົ້າຢູ່ຄຸມມາຊາວໃສ່ເນາະ ເອົາແລ້ວບັງໃຫຍ່ ບັງນ້ອຍນຳກ່ອນລຸງ ເອົາບັງກາງມາກ່ອນ ເອີ ບັງໂຕ ອັນ ໂຕນີ້ ໂຕທາງກາງນີ້ ດຽວເຮົາຈະມາເອົາໃໝ່ບັງໃຫຍ່ ເພິ່ນຢາກກິນແຕ່ບັງນ້ອຍ ເອີ ບັງໃຫຍ່ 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 ເອົາໄວ້ກ່ອນ ມາ ມາເບິ່ງທຸກຄົນນີ້ ເຜົາບັງຂະຫຼາມເພື່ອຊິໄດ້ກິນເດີພີ່ນ້ອງ ມາເບິ່ງແມ່ປ້າເຜົາບັງຂະຫຼາມ ເຜົາແລ້ວເດີພີ່ນ້ອງ ຫາຍແລ້ວແລ້ວ ເຜົາບັງຂະຫຼາມ ປີ້ງປາພ້ອມເດີລຸງ ແນວໄປ ບັນຍາກາດກະລົມໆເດີທຸກຄົນ ນີ້ແມ່ປ້າກະພາກັນປີ້ງປາເດ້ພີ່ນ້ອງ ເຜົາບັງຂະຫຼາມມາແຮມແກ້ມໃໝ່ປາກະ ໂອ້ ພີ່ນ້ອງ ປາລິນບໍ່ນີ້ ແມ່ນ ນີ້ຄືເຜົາ ນັ່ງເຜົາບັງຂະຫຼາມ ຢູ່ຖຽງນາລຸງພັນຊະນະ Channel ເດີພີ່ນ້ອງ ເຈ້ພອນເພິ່ນສົງໄສມາກ່ຽວເຂົ້າເດີພີ່ນ້ອງ ຍັງບໍ່ໄດ້ມາເທື່ອເດີ ເຈ້ພອນກໍບໍ່ເຫັນມາມື້ນີ້ ສົງໄສເພິ່ນມາກ່ຽວເຂົ້າເນາະທຸກຄົນ ເອີ ສົງໄສບໍ່ເຫັນ ບໍ່ໄດ້ມາມື້ນີ້ ເຫັນແຕ່ເຈ້ເຂົ້າ ເຫັນແຕ່ເຈ້ເຂົ້າ ເຈ້ເຂົ້ານີ້ ເຈ້ເຂົ້ານອນຫາກະຕື່ນ ເຫັນແຕ່ເຈ້ເຂົ້າ ເຈ້ພອນບໍ່ເຫັນ ຈີ່ໃບເຕົາ ໃບເຂົ້າ. ພີ່ນ້ອງ ມື້ນີ້ກໍບັນຍາກາດຕອນແລງໆ ພີ່ນ້ອງ ຕອນເຢັນໆ ມາເຜົາບັ້ງເຂົ້າຫຼາມນຳກັນເດີພີ່ນ້ອງ. ມັກບັ້ງຂາວຫຼືມັກບັ້ງດຳ ພີ່ນ້ອງ ມາກິນນຳກັນເດີພີ່ນ້ອງ. ເດ້ພີ່ນ້ອງ ບັນຍາກາດເຂົ້າປ່າພ້ອມເຜົາບັ້ງເຂົ້າຫຼາມນຳເດີທຸກຄົນນີ້. ໂອເຄ ເອົາພີ່ນ້ອງ ກິນບັ້ງເຂົ້າຫຼາມ ບັ້ງດຳ ບັ້ງຂາວ. ລຸງພັນຊາວນາ Channel ກໍຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງ. ໃນຍາມແລງໆ ຝາກກົດໄລກົດແຊໃຫ້ລຸງພັນຊາວນາ Channel ແດ່ເດີພີ່ນ້ອງ. ເປັນກຳລັງໃຈໃຫ້ລຸງໃບເຂົ້າແດ່. ບາຍບາຍ. ບາຍບາຍ.